ຊິເລາະຫາຮ້ານເຝີທີ່ຄົນກິນຫຼາຍໆໃນເຂດ. ແຊບ ແຊບ ແຊບ. ສະບາຍດີກັບບັນຍາກາດວັນຈັນທຸກຄົນ ຕອນທ່ຽງໆແບບນີ້ 12 ໂມງປາຍເນາະທຸກຄົນ 12 ໂມງເຄິ່ງຕອນນີ້. ໂອ້ ນີ້ກໍລົດທົວນັກທ່ອງທ່ຽວມາຈອດແຖວນີ້ ເຂົາເຈົ້າມາຈອດກິນເຂົ້າເນາະ ແຖວນີ້ມັນມີຮ້ານອາຫານ ຮ້ານອາຫານຈີນ ຮ້ານອາຫານເກົາຫຼີເນາະທຸກຄົນ. ມື້ນີ້ກໍຊິພາທຸກຄົນອອກໄປທາງສີໄຄ ອອກໄປທາງແຍກ ອອກໄປທາງເກົ້າລ້ຽວນະທຸກຄົນ ຊິໄປເລາະກິນເຝີແຖວນັ້ນ ພາທຸກຄົນໄປເບິ່ງຮ້ານເຝີແຊບເນາະແຖວນັ້ນ. ບໍ່ໄດ້ໄປກິນເຝີທາງນັ້ນດົນລະ ມື້ນີ້ກໍເລີຍຊິພາທຸກຄົນໄປເບິ່ງຮ້ານເຝີເນາະ. ບາງເທື່ອຫຼາຍໆຄົນມາທ່ຽວວຽງຈັນ ໄດ້ໄປທາງນັ້ນ ເຮົາກໍຊິໄປຫຼາຍໆທາງທຸກຄົນ. ບາງເທື່ອຫຼາຍຄົນທີ່ມາເນາະ ບາງເທື່ອກໍອາດຈະຢູ່ຫຼາຍທີ່ບໍ່ຄືກັນ ບາງຄົນກໍຢູ່ທາງພຸ້ນ ທາງໂນນກໍ ທາງທາດຫຼວງ ບາງຄົນກໍໄດ້ພັກທາງນີ້ ກໍຊິເປັນປະໂຫຍດອີກຢ່າງໜຶ່ງສຳລັບຜູ້ໃດມາເນາະ ຢາກກິນເຝີ ຢາກກິນອາຫານແຊບໆ ເລີຍມາທາງນີ້ທຸກຄົນ. ລົດໃຫຍ່ ທາງໄປສະໜາມບິນວັດໄຕເນາະ ບ່ອນນີ້ກະຖືວ່າເປັນຖະໜົນສຸພານຸວົງ. ມື້ນີ້ກໍອາກາດຮ້ອນຫຼາຍທຸກຄົນ ປະມານ 35 36 ອົງສາ. ຕອນນີ້ເຮົາກໍຮອດທີ່ທາງໜ້າຂອງສະໜາມບິນວັດໄຕເນາະ ບ່ອນນີ້ ສາມແຍກສີໄຄ. ທາງຊ້າຍມືກໍຖືວ່າເປັນຄະລືຫາດຫຼັງໃຫຍ່ ຕອນນີ້ໃກ້ຊິແລ້ວແລ້ວທຸກຄົນ ແຕ່ເຮົາຊິໄປຊື່ໆພຸ້ນເນາະ. ຕອນນີ້ກໍຖືວ່າເປັນຊ່ວງທ່ຽງ ພະນັກງານຫຼາຍໆຫ້ອງການ ຫຼາຍໆບໍລິສັດກໍອອກມາກິນເຂົ້າເນາະ ບາງຄົນເຂົາເຈົ້າກໍກຳລັງກິນແລ້ວ ແຕ່ວ່າເຮົາໄປນີ້ ຄົນໜ້າຈະອອກເບິດແລ້ວບໍ່ຈັກ ເພາະວ່າໃກ້ຊິຮອດ 1 ໂມງແລ້ວ ເຮົາອອກມາຕອນນີ້. ແຖວນີ້ກໍມີຮ້ານເຝີຫຼາຍ ແຖວນີ້ກໍມີຫ້າງຮ້ານບໍລິສັດຫຼາຍໃນເຂດນີ້. ບ້ານສີໄຄທົ່ງ ດົນໆໄດ້ມາທາງນີ້ ເດືອນໜຶ່ງສອງເດືອນເນາະ ຈັ່ງອອກມາທາງນີ້ເທື່ອໜຶ່ງ. ແຖວນີ້ກໍລົດຫຼາຍ ເຂົາເຈົ້າມາຈອດກິນເຂົ້າ. ທຸກຄົນ ອ້ອມວົງວຽນອອກໄປທາງຊ້າຍມືເນາະ ໄປທາງເກົ້າລ້ຽວ ໄປຊື່ຊິອອກສີໄຄພຸ້ນລະ ອອກເສັ້ນສາຍເໜືອ. ວັດຖ້ຳພະ 14 ກິໂລ ຖ້າຜູ້ໃດຢາກໄປທ່ຽວວັດຖ້ຳພະເນາະ ໄປເມືອງສັງທອງ 24 ກິໂລ. ດຽວຊິເລາະຫາຮ້ານເຝີທີ່ຄົນກິນຫຼາຍໆໃນເຂດນີ້ທຸກຄົນ. ເຂດນີ້ແມ່ນບ້ານສີບຸນເຮືອງເນາະ ສີບຸນເຮືອງ ໜອງດາ ເກົ້າລ້ຽວ. ຫາເລາະກິນເຝີ ນີ້ກະຮ້ານເຝີ ເຝີດັງຄືກັນເດ້ແຖວນີ້ ຄົນເຕັມທຸກເທື່ອທີ່ເຮົາກາຍນີ້. ດຽວເລາະໄປອີກກ່ອນເນາະ ເບິ່ງຮ້ານອີກ ຫາເບິ່ງວ່າຮ້ານໃດທີ່ຄົນຫຼາຍໆກວ່າ ລອງເຂົ້າໄປຮ້ານ ໄປເບິ່ງອີກໜ້ອຍໜຶ່ງ. ຊ້າຍມືກໍຊິເປັນຫ້ອງການນ້ຳປະປາເນາະ ເປັນບ່ອນຜະລິດນ້ຳປະປາ ແລ້ວກະໂຮງງານນ້ຳກ້ອນນີ້ ທ້າວໂປ້. ຊ້າຍມືອອກໄປນີ້ປະມານ 60 ແມັດ 70 ແມັດນີ້ກໍເປັນນ້ຳຂອງເນາະທຸກຄົນ ບໍ່ເຖິງ 100 ແມັດ. ບ້ານວຽງສະຫວັນ. ເອົາ ທຸກຄົນ ເຮົາຊິກັບໄປກິນຮ້ານໂຕເມື່ອກີ້ເນາະ ຖືວ່າເມື່ອກີ້ນີ້ເປັນຮ້ານໜຶ່ງທີ່ເປັນຮ້ານດັງເນາະ ໃນເຂດບ້ານສີບຸນເຮືອງ ສີໄຄ ຖືວ່າເປັນຮ້ານທີ່ເຮົາກາຍບາດໃດຄົນເຕັມຕະຫຼອດ. ດຽວໄປກິນເບິ່ງແຊບສ່ຳໃດ. ພາເລາະກິນເຝີໄກມື້ນີ້ ອອກມາຈາກຫ້ອງເຮົາປະມານເກືອບ 15 ຫຼັກເນາະ 15 ກິໂລ ເຮົາອອກມາ ຖືວ່າໄກເຕີບ. ແຕ່ວ່າຮ້ານເຝີແຖວສີໄຄກະມີຮ້ານດັງຫຼາຍຄືກັນ. ແຕ່ວ່າແຖວນີ້ມັນຢູ່ແຄມທາງໃຫຍ່ເນາະ ກະເລີຍບໍ່ຢາກເຂົ້າປານໃດ. ພາທຸກຄົນມາເສັ້ນທາງນີ້. ນີ້ເຮົາມາຄ່ອນຂ້າງວ່າທ່ຽງແດ່ເນາະ ໃກ້ເວລາທີ່ວ່າເຂົາເຈົ້າເຂົ້າການແລ້ວ ຄົນກະເລີ່ມກິນແລ້ວ ແລ້ວເຂົາເຈົ້າກໍເຂົ້າໄປຫ້ອງການເນາະ. ບໍ່ຊັ້ນແຮ່ງຄົນເຕັມຮ້ານ. ດຽວເຂົ້າໄປກິນທຸກຄົນ. ຊ້າຍມືນີ້ເນາະ ເຝີແຊບແມ່ເພັດສົມພອນ. ດຽວກັນບໍ່? ວ່າຮ້ານດຽວກັນນະ. ມີເຝີຫຍັງແດ່? ເຝີງົວ ໃຫຍ່ ຖ້ວຍໃຫຍ່ເທົ່າໃດ? ນ້ອຍເທົ່າໃດ? ໃຫຍ່ 60. ເອົາຖ້ວຍນ້ອຍເດີ. ເອົາເປັນເຝີຊີ້ນເປື່ອຍບໍ່? ໂອ້ ທາງໃນເນາະ ທາງໃນເປັນຫ້ອງ ທາງໃນເປັນຫ້ອງແອບໍ່? ອໍ ນັ່ງໄດ້ບໍ່? ດຽວພາທຸກຄົນເຂົ້າໄປເບິ່ງເນາະ ທາງໃນຫ້ອງແອ ຄົນຫຼາຍບໍ່ນັ່ງເນາະ. ຮ້ານເຝີທຸກຮ້ານກໍຊິມີຜັກມີຫຍັງ ມີຜັກມີອັນແຈ່ວແກ້ມເນາະ. ດຽວຍ່າງເຂົ້າໄປເບິ່ງຫ້ອງແອກ່ອນ ມີຄົນຫຼາຍບໍ່? ຄົນຫຼາຍຢູ່ທຸກຄົນ ແຕ່ບໍ່ສະດວກນັ່ງປານໃດ ນັ່ງນອກເອົາຊະ. ຄົນຫຼາຍເນາະ ເຂົາເຈົ້ານັ່ງກິນຢູ່. ເຝີຖ້ວຍ 50 ເນາະທຸກຄົນ ຖ້ວຍໃຫຍ່ 60 ຖ້ວຍນ້ອຍ 50 ຖ້ວຍໃຫຍ່ 60. ຢູ່ຮ້ານເພິ່ນກໍຊິມີນ້ຳປັ່ນ ມີຫຼາຍໆຢ່າງ. ບ່ອນນີ້ກໍເປັນຄົວເນາະ ເຮົາຊິເຫັນເລີຍບ່ອນທີ່ວ່າເພິ່ນແຕ່ງກິນແຕ່ງຜັກ ເຮົາຈະເຫັນເນາະ ຄວາມສະອາດເປັນຈັ່ງໃດທຸກຢ່າງ. ນີ້ບ່ອນນີ້ກໍເປັນບ່ອນເພິ່ນລ້າງຜັກ ບ່ອນທີ່ເພິ່ນແຕ່ງຜັກ. ເດັກນ້ອຍພະນັກງານເສີບນີ້ມີປະມານຫົກເຈັດຄົນເນາະ ຖືວ່າບໍ່ທຳມະດານະ. ຮ້ານເຝີແຕ່ລະຮ້ານນີ້ລາຍໄດ້ດີ ຮ້ານເຝີ ຮ້ານເຂົ້າປຽກເນາະ. ໂອ້ ມາແລ້ວເຝີ. ບ່ວງໃຫຍ່ແທ້ ເຝີຊີ້ນເປື່ອຍ. ນົວດີຂະໜາດ ນົວເນື້ອຊີ້ນເນາະ ນົວເນື້ອຊີ້ນ. ແຊບ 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 ແຊບທຸກຄົນ. ສະບາຍຖ່າຍຄລິບເນາະ ບໍ່ມີຄົນປານໃດ ແຕ່ຢູ່ໃນເຕັມເນາະ ເຂົາເຈົ້ານັ່ງຫ້ອງແອ ເຮົາບໍ່ນັ່ງຫ້ອງແອເນາະ ມັກນັ່ງແບບສ່ວນຕົວ. ຮ້ານໃຫຍ່ເດ້ ມີປະມານ 10 ປາຍໂຕ ເກືອບ 20 ໂຕ. ແຊບແບບນີ້ບໍ່ຕ້ອງປຸງເລີຍ ໃສ່ແຕ່ອັນນັ້ນ ໃສ່ແຕ່ໝາກເຜັດໜ້ອຍໜຶ່ງພໍ. ແຊບ ແຊບ ແຊບ. ເຝີຊີ້ນເປື່ອຍ. ບໍ່ເສຍແຮງທີ່ມາໄກ. ຂ້າງໃນຫ້ອງແອເນາະ ນັ່ງສະບາຍ. ເສັ້ນທາງໄປເກົ້າລ້ຽວເນາະ ຖ້າຜູ້ໃດຢາກກິນ. ເຜັດຢູ່ເນາະ ເຜັດໜ້ອຍ ຕຸ້ຍແຈ່ວ. ເຜັດເລີຍ. ຕອນນີ້ເສດຖະກິດຂອງວຽງຈັນນີ້ກຳລັງຂະຫຍາຍຕົວເນາະ ສຳລັບການເຮັດຮ້ານອາຫານ ຮ້ານເຝີ ຮ້ານເຂົ້າປຽກນີ້ ຖ້າຜູ້ໃດເຮັດແຊບ ຫຼືວ່າມີພື້ນທີ່ທີ່ຢູ່ເຂດຕົວເມືອງນີ້ ແບບວ່າຕັ້ງຂຶ້ນມານີ້ ເປີເຊັນຫຼຸບນີ້ນ້ອຍ ແຕ່ວ່າຕ້ອງເປັນຮ້ານກວ້າງລະດັບປະມານ 6 ຄູນ 10 ຂຶ້ນເມືອເນາະ 6 ຄູນ 10 ຂຶ້ນເມືອນີ້ຖືວ່າໂອເຄໂລດ ຄັນຜູ້ໃດມາເຮັດຮ້ານອາຫານ. ຄັນແຄບຫຼາຍເຂົາຈະບໍ່ຢາກເຂົ້າ ປະເພດຮ້ານອາຫານເນາະ. ຄັນເປັນບ່ອນເຊົ່າມັນຕ້ອງໄດ້ປະມານສອງລັອກ ຖືວ່າໂອເຄ. ຕົວນີ້ແຊບເນາະ ແຊບ. ບ່າວແມນໄຊກໍເຄີຍມາກິນຢູ່ນີ້ແຫຼະເນາະ ແຕ່ວ່າດົນໆເທື່ອໜຶ່ງ ບາງເທື່ອເປັນປີເທື່ອໜຶ່ງຈັ່ງມາ ຖ້າມາເທື່ອນີ້ຖືວ່າແຊບຫຼາຍ. ກໍມີລູກຄ້າໃໝ່ເຂົ້າມາຕະຫຼອດ. ປະມານນີ້ທຸກຄົນ ແຊບບໍ່ແຊບ ແຊບບໍ່ແຊບກໍປະມານນີ້ລະ. ເຊັກບິນບັດນີ້ ຈ່າຍຢູ່ພຸ້ນເລີຍບໍ່? ຈ່າຍເງິນ ເຝີ ຝີຖ້ວຍໜຶ່ງກັບອັນນັ້ນນ້ຳ 55 ເຝີຖ້ວຍນ້ອຍກັບນ້ຳ. ລຽບຮ້ອຍ ອີ່ມເຂົ້າທ່ຽງບັດນີ້ ເຮົາຊິເຂົ້າຮ່ອມນີ້ກ່ອນທຸກຄົນ ພາທຸກຄົນອອກໄປສອດຕະຫຼາດສີໄຄເນາະ. ຊິພາທຸກຄົນເຂົ້າຮ່ອມນີ້ ອອກໄປສອດຕະຫຼາດຄິວລົດສີໄຄເນາະທຸກຄົນ ທີ່ມັນມີອັນນັ້ນຫຍັງ ມັນມີຕະຫຼາດຂາຍສົ່ງໝາກໄມ້ເນາະ ວ່າແຊບຫຼາຍ ເຝີເມື່ອກີ້ນີ້ເນາະ. ສຳລັບຜູ້ໃດຊິມາກິນກະຊິເອີ້ນວ່າເຝີສີບຸນເຮືອງສີໄຄເນາະທຸກຄົນ ມັນຈັ່ງຊິຈື່ງ່າຍ ແລະກະຫຼາຍໆຄົນຈັ່ງຊິຮູ້ເນາະ ເພາະວ່າໃນເຂດນີ້ມັນກະຕິດກັບບ້ານສີໄຄ. ທາງຮ່ອມນີ້ກະ 3-4 ປີເຂົ້າເທື່ອໜຶ່ງ ເຂົ້າມາເທື່ອໜຶ່ງບ່ອນ. ເນາະ ມັນຊິອອກຫຼັງຄິວລົດສີໄຄ ມັນກະຊິມີບ່ອນເຂົາເຈົ້າຂາຍໝາກໄມ້ສົ່ງເນາະ. ສຳລັບຜູ້ໃດທີ່ຢາກໄດ້ໝາກໄມ້ ຄ່າສົ່ງໄປຂາຍເນາະ. ຊິມີແຕ່ແກັດລັງໝາກໄມ້ ຫາຊິເຫັນ. ແຕ່ກ່ອນກະລົດໂດຍສານຍັງຊິເຂົ້າມາທຽບຢູ່ນີ້ເນາະ ແຕ່ຄາວ 10 ປາຍປີຫຼັງພຸ້ນລະ. ດຽວນີ້ກະຖືວ່າເຂົາໄປຈອດຢູ່ແຄມທາງເນາະ ລົດສອງແຖວຮັບຜູ້ໂດຍສານ ກະຊິສອດຖະໜົນເລກທີ 13 ເໜືອເດີທຸກຄົນ. ສຳລັບຮ່ອມນີ້ເນາະ ທາງໜ້າເຮົານີ້ກະຊິເປັນເຂດໜ້າຕະຫຼາດສີໄຄ ກະຊິມີຢູ່ປະມານນີ້ທຸກຄົນ. ສຳລັບໃນຄລິບນີ້ ການພາມາກິນເຝີໄກເຕີບມື້ນີ້. ຖ້າຜູ້ໃດມັກ ຫຼື ຢາກສະໜັບສະໜູນກັນເນາະ ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ແລະຕອນນີ້ບ່າວແມນໄຊກໍຊິຂີ່ລົດກັບຫ້ອງແລ້ວເນາະ. ກໍຊິປະມານນີ້ທຸກຄົນ ຄລິບນີ້ ບາຍບາຍ.